ກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງຄັ້ງທີ 2 ສະໄໝທີ 4 ໄດ້ໄຂຂຶ້ນໃນວັນທີ 28 ເມສາທີ່ຜ່ານມານີ້ ຢູ່ຫ້ອງປະຊຸມເບີ 1 ຂອງເມືອງ, ໂດຍເປັນປະທານຂອງສະຫາຍ ໄກສອນ ຈັນສີນາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງໄຊຈຳພອນ, ມີບັນດາສະຫາຍຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບ, ຫົວໜ້າຫ້ອງການ, ຮອງຫ້ອງການ, ຫົວໜ້າສູນໄຟຟ້າ ແລະ ເລຂາພັກບ້ານ 17 ບ້ານ ເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມຍັງໄດ້ເຜີຍແຜ່ມະຕິກອງປະຊຸມຂອງລັດຖະບານປະຈຳເດືອນມີນາ 2025, ບົດແນະນຳຂອງຫົວໜ້າຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງ, ພ້ອມນັ້ນຍັງໄດ້ຮັບຟັງການຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານປະຈຳ 3 ເດືອນຜ່ານມາ ແລະ ທິດທາງແຜນການ 3 ເດືອນ ປີ 2025 ເປັນຕົ້ນແມ່ນ ເອົາໃຈໃສ່ຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ຕິດພັນກັບການຈັດຕັ້ງຜັນຂະຫຍາຍສອງວາລະແຫ່ງຊາດ, ການແກ້ໄຂບັນຫາສີ່ເຖື່ອນ, ເກົ້າຫົວຂໍ້ວິທະຍາສາດ. ໃນທົ່ວເມືອງມີຄອບຄົວພົ້ນທຸກ 1,302 ຄອບຄົວ ເທົ່າກັບ 62 ກວ່າສ່ວນຮ້ອຍ, ບໍ່ທັນພົ້ນທຸກ 778 ຄອບຄົວ ເທົ່າກັບ 37 ກວ່າສ່ວນຮ້ອຍ. ໃນນັ້ນປະກອບມີຫົກບ້ານພົ້ນທຸກເທົ່າກັບ 35 ກວ່າສ່ວນຮ້ອຍ ແລະ ອີກ 11 ບ້ານຍັງບໍ່ທັນພົ້ນທຸກ 64 ກວ່າສ່ວນຮ້ອຍ. ອອກໃບຕາດິນບ້ານນ້ຳສັກໄດ້ 85 ຕອນ ແລະ ຈັດປະເພດຕອນດິນບ້ານວັງບານໄດ້ 113 ຕອນ, ປະກອບສຳນວນໄດ້ 50 ຕອນ ແລະ ລົງມອບໃບຕາດິນບ້ານໂພນຄຳໄດ້ 116 ຕອນ. ໄດ້ຕິດຕາມໂຄງການກໍ່ສ້າງເສັ້ນທາງ 5110 ຍົກລະດັບປູຢາງສອງຊັ້ນ ຫຼັກ 5 ຫານ້ຳອ້ອນ ສາມາດປະຕິບັດໄດ້ 17 ກວ່າສ່ວນຮ້ອຍ. ຕໍ່ກັບສະພາບການດັ່ງກ່າວ, ບັນດາສະຫາຍຄະນະບໍລິຫານງານພັກເມືອງໄຊຈຳພອນ ແມ່ນໄດ້ສຸມທຸກສະຕິປັນຍາ, ທຸກກຳລັງເຫື່ອແຮງໃກ້ຊິດຕິດແທດ, ນຳເອົາແນວທາງນະໂຍບາຍຂອງພັກລັດລົງເຜີຍແຜ່, ເຊື່ອມຊຶມໃຫ້ພໍ່ແມ່ປະຊາຊົນບັນດາເຜົ່າໃຫ້ມີຄວາມເຂົ້າໃຈ, ແນໃສ່ຊຸກຍູ້ບັນດາວຽກງານ, ຂະບວນການຜະລິດເປັນສິນຄ້າໃຫ້ຫຼາຍຂຶ້ນ, ໂດຍນຳໃຊ້ທ່າແຮງທີ່ມີຢູ່ພາຍໃນເມືອງດ້ວຍຫຼາຍຮູບແບບ, ສາມາດສ້າງລາຍຮັບໃຫ້ຄອບຄົວແບບຍືນຍົງ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນນັບມື້ນັບດີຂຶ້ນໄປເລື້ອຍໆ.